ເຄ ສະບາຍດີເນາະ. ສຳລັບຄລິບນີ້ແມ່ນຈະມາແນະນຳການບີບໄຟລ໌ ISO ນີ້ເນາະ. ຫຼັງຈາກທີ່ເຮົາໄດ້ຕິດຕັ້ງ ຄລິບທີ່ແລ້ວເນາະ ເຮົາໄດ້ຕິດຕັ້ງໂປຣແກຣມ Power ISO ຕົວນີ້ເນາະ, ເຮົາກໍໄດ້ຮູ້ແລ້ວວ່າໂປຣແກຣມນີ້ມັນໃຊ້ເຮັດຫຍັງແດ່ເນາະ. ແລ້ວໃນຄລິບນີ້ແມ່ນເຮົາຈະມາບີບໄຟລ໌ເນາະ ຄືຕົວນີ້ເນາະ ຄ້າຍຄືຕົວນີ້ເນາະ Office 2019 ເນາະ ເຮົາຈະບີບໄຟລ໌ເປັນໄຟລ໌ຂອງ ISO ນີ້ເນາະ. ການທີ່ເຮົາຈະບີບໄຟລ໌ໃຫ້ເປັນ ISO ຫັ້ນແມ່ນຈະບີບເພື່ອຫຍັງ ເປັນຫຍັງຕ້ອງບີບເນາະ. ໂອເຄ ຈະມາເວົ້າຄ່າວໆໃຫ້ຟັງຈັກສາມຂໍ້ຍ່ອຍເນາະ. ໜຶ່ງເລີຍກໍຄືເພື່ອປ້ອງກັນໄວຣັສ ເພື່ອປ້ອງກັນໄວຣັສ ແມ່ນແລ້ວເນາະ ຟັງບໍ່ຜິດເນາະ. ໂອເຄ ໃນທີ່ນີ້ເພື່ອປ້ອງກັນໄວຣັສແບບໃດເນາະ ກໍຄືທີ່ເຮົາຮູ້ສ່ວນຫຼາຍພວກໄຟລ໌ໃຫຍ່ໆ ຫຼືໄຟລ໌ທີ່ເປັນໄຟລ໌ເຊັດອັບ ຫຼືໄຟລ໌ທີ່ມີໄຟລ໌ແຄກເນາະ ຄືທີ່ເຮົາຮູ້ຫັ້ນ ມັນຈະເປັນພວກ .exe ສ່ວນຫຼາຍເນາະ ມັນຈະເປັນຄ້າຍຄືໄວຣັສ ເວລາທີ່ເຮົາກັອບປີ້ຈາກເຄື່ອງອື່ນມາໃສ່ອີກເຄື່ອງໜຶ່ງເນາະ ເຮົາເປີດແອນຕີໄວຣັສໄວ້ ມັນກໍຈະສະແກນເຫັນໄຟລ໌ເຊັດອັບ ໄຟລ໌ໂປຣແກຣມເຮົາຫັ້ນ ມັນກໍຈະດັກ ຫຼືວ່າມັນຈະເຮັດໃຫ້ໄຟລ໌ຕົວນັ້ນເສຍໄປເລີຍ. ເຮົາກໍຈະບໍ່ມີໄຟລ໌ຕົວນັ້ນ ກໍຄື ແລ້ວບາງຄົນຄິດວ່າແມ່ນໄວຣັສກິນ ບາງຄັ້ງມັນແມ່ນແອນຕີເຮົາເນາະ ທີ່ທຳລາຍໄປເນາະ. ບາງເທື່ອເຮົາລືມປິດແອນຕີຫັ້ນ ໄຟລ໌ເຮົາມັນກໍຈະເສຍໄປ. ສອງກໍຄືເພື່ອເອົາໄຟລ໌ໂຕທີ່ເຮົາບີບຕົວນີ້ເນາະ ໄປເບິ້ນເຂົ້າໄປໃນແຜ່ນຂອງ CD ຫຼື DVD ແລ້ວກໍ ຫຼືຈະເປັນ USB ເນາະ. ສ່ວນຫຼາຍທີ່ເຮົາໄດ້ຮູ້ກໍຄື ສ່ວນຫຼາຍເຮົາຈະເບິ້ນໄຟລ໌ Windows ຫັ້ນແຫຼະເນາະ ເຂົ້າໃນແຜ່ນເພື່ອໄປລົງ Windows ຫຼືວ່າຈະເບິ້ນ Windows ເຂົ້າໄປໃນ USB ເພື່ອໄປລົງ Windows ເນາະ. ໂອເຄ ແລ້ວກໍໂຕທີສາມກໍຄື ກໍລະນີທີ່ເຮົາມີໄຟລ໌ຂໍ້ມູນຫຼາຍອັນ ຫຼາຍໄຟລ໌ເນາະ ແຕ່ເຮົາບໍ່ຢາກສົ່ງໄປຫຼາຍເທື່ອໃຫ້ກັບຄົນອື່ນຜ່ານທາງອິນເຕີເນັດ ບໍ່ວ່າຈະເປັນຜ່ານອີເມວ ຜ່ານ Messenger ຂອງ Facebook WhatsApp ອີ່ຫຍັງແລ້ວແຕ່ເນາະ. ເຮົາບໍ່ຢາກສົ່ງຫຼາຍເທື່ອ ເຮົາຢາກລວມໃຫ້ມັນຢູ່ບ່ອນດຽວກັນສົ່ງ ເຮົາກໍສາມາດບີບເປັນ WinRAR ຫຼືວ່າຈະບີບເປັນ ISO ນີ້ໄດ້ເນາະ. ໂອເຄ ຕົວນີ້ຄືຄຸນສົມບັດຄ່າວໆເນາະ ສ່ວນຫຼາຍທີ່ມັກໄດ້ໃຊ້ກໍປະມານນີ້ເນາະ. ນອກຈາກນີ້ກໍຍັງມີອີກຫຼາຍອັນເນາະ ໄປສຶກສາເພີ່ມເຕີມໄດ້. ໂອເຄ ໃນຕົວຢ່າງນີ້ຈະມາບີບໄຟລ໌ໂຕ Microsoft Office 2019 ເນາະ. ໂອເຄ ຄືຕອນນີ້ມັນເປັນໂຟເດີເນາະ ໃນໂຟເດີປຶບເຂົ້າໄປມັນຈະມີສອງໄຟລ໌ ຄືໄຟລ໌ WinRAR ກັບໄຟລ໌ຕົວນີ້ເນາະ ທີ່ເປັນພາສເວີດຂອງມັນເນາະ. ເວລາຈະເຂົ້າໄປຕິດຕັ້ງຕ້ອງໄດ້ແຕກໄຟລ໌ WinRAR ກ່ອນແມ່ນບໍ່? ປຶບ ເວລາເຂົ້າໄປແຕກຈັ່ງຊີ້ ມັນຈະໃຫ້ໃສ່ພາສເວີດເນາະ ກໍຕ້ອງໄດ້ເຂົ້າໄປເອົາພາສເວີດຈັ່ງຊີ້ ແລ້ວກໍເອົາ ກໍມາໃສ່ເຂົ້າໄປ ປຶບ ໂອເຄ ມັນຈຶ່ງຈະເຂົ້າໄປຕິດຕັ້ງໂປຣແກຣມໃນຕົວນີ້ໄດ້ເນາະ. ໂອເຄ ເຫັນວ່າໄຟລ໌ໃຫຍ່ໆເນາະ ສ່ວນຫຼາຍເຂົາເຈົ້າກໍຕ້ອງບີບເປັນ OS ຄືກັນເນາະ iOS ເນາະ. ໂອເຄ ໂອເຄ ສົມມຸດວ່າຄັນຂ້ອຍອັບຕົວນີ້ລົງ ຫຼືວ່າສົ່ງໃຫ້ຄົນອື່ນ ບໍ່ຕ້ອງໄດ້ສົ່ງສອງເທື່ອແມ່ນບໍ່? ຕ້ອງໄດ້ສົ່ງໄຟລ໌ນີ້ຕົວໜຶ່ງ ແລ້ວກໍສົ່ງໄຟລ໌ຕົວນີ້ຕົວໜຶ່ງ ຫຼືອັບລົງກໍຕ້ອງມີສອງໄຟລ໌. ບາງຄົນອາດຈະໂຫຼດມາໄດ້ໄຟລ໌ໜຶ່ງ ຍັງອີກໄຟລ໌ໜຶ່ງບໍ່ເຫັນ. ຄັນໂຫຼດໄດ້ຕົວນີ້ມາ ພາສເວີດບໍ່ໄດ້ກໍຍັງຄືເກົ່າເນາະ ໄປໃຊ້ງານບໍ່ໄດ້ຄືເກົ່າ. ຫຼືວ່າຈະມີໄຟລ໌ອັນອື່ນຫຼາຍອັນ ບໍ່ວ່າຈະເປັນບົດຮຽນບົດສອນທີ່ມີຫຼາຍບົດຫັ້ນນະ ຢາກລວມເປັນອັນດຽວກັນກໍເຮັດວິທີດຽວນີ້ເນາະ ມີແຕ່ເອົາເຂົ້າມາໃນໂຟເດີດຽວກັນ ກໍຄືເຮົາເອົາເຂົ້າມາໃນ Microsoft Office 2019 ນີ້ເນາະ ຈັ່ງຊີ້ເນາະ. ໂອເຄ ທຸກຢ່າງທີ່ຈະເອົາເຂົ້າໄປກໍເອົາເຂົ້າໄປປຶບ ຫຼັງຈາກນັ້ນກໍຈະເລີ່ມມາບີບເນາະ. ບັດນີ້ວິທີບີບກໍຄື ກ່ອນອື່ນໝົດກໍຄືເຮົາຕ້ອງມີໂປຣແກຣມເນາະ ຄືທີ່ໄດ້ເວົ້າໄປຫັ້ນເນາະ. ຜູ້ໃດທີ່ຍັງບໍ່ໄດ້ຕິດຕັ້ງໂປຣແກຣມກໍຕ້ອງໄປຕິດຕັ້ງໂປຣແກຣມກ່ອນເນາະ. ໂປຣແກຣມມີເນາະ ໄດ້ເຮັດໄວ້ໃນຄລິບໜຶ່ງແລ້ວ. ວິທີໂຫຼດແລ້ວກໍຕິດຕັ້ງເນາະ. ໂອເຄ ຫຼັງຈາກທີ່ເຮົາຕິດຕັ້ງເປັນທີ່ຮຽບຮ້ອຍ ເຮົາກໍມາໃນໄຟລ໌ເຮົາຕົວນີ້ ເອົາຄລິກຂວາໃສ່ມັນ. ຈາກນັ້ນກໍຈະເຫັນວ່າເຮົາມີ Power ISO ຕົວນີ້ຂຶ້ນມາເນາະ ເພາະເຮົາໄດ້ຕິດຕັ້ງແລ້ວ ຫຼືວ່າຈະບີບເປັນວິນລາກໍໄດ້ເນາະ. ສ່ວນຫຼາຍບາງຄົນກໍເຫັນວິນລາ ວິນລາເວລາແຕກໄຟລ໌ບາງອັນມັນມັກແຕກບໍ່ໄດ້ເນາະ ຄັນເຄື່ອງຕົວໃດທີ່ມີ ເອີ້ນວ່າໄວຣັສບາງຕົວຫັ້ນນະ ມັນມັກກັກໄດ້ເນາະ ເປັນວິນລາເນາະ. ແຕ່ OS ສ່ວນຫຼາຍບໍ່ຄ່ອຍເຫັນວ່າມັນຈະກັກໄດ້ເນາະ ສ່ວນຫຼາຍຄັນເປັນ OS ມັນຈະປອດໄພກວ່າ. ໂອເຄ ຫຼັງຈາກທີ່ເຂົ້າມາຕົວນີ້ເນາະ ຄລິກຕົວສາມຈ້ຳນີ້ ຈະເຫັນວ່າໃຫ້ Add to ຕົວນີ້ເນາະ Image File ນີ້ ຄລິກເຂົ້າໄປ. ໂອເຄ ຕົວນີ້ບໍ່ຕ້ອງໄປສົນເນາະ ມັນຈະບອກຕຳແໜ່ງວ່າໄຟລ໌ຕົວເມື່ອກີ້ຢູ່ໃສເນາະ. ເວລາເຮົາແຕກ ບີບໄຟລ໌ ມັນກໍຈະໄປຢູ່ບ່ອນເກົ່າຫັ້ນເນາະ. ໂອເຄ ໃນທີ່ນີ້ເຮົາຈະເລືອກເປັນ ISO ເນາະ ກໍມາຄລິກເອົາ ISO ນີ້ ຫຼັງຈາກນັ້ນກໍໂອເຄ. ໂອເຄ ການບີບໄຟລ໌ນີ້ແມ່ນໄວຫຼືຊ້າກໍຂຶ້ນກັບຂະໜາດໄຟລ໌ຂອງເຮົາຫັ້ນເນາະ ວ່າຂະໜາດໄຟລ໌ຂອງເຮົາຫັ້ນມີສ່ຳໃດເນາະ ໜັກສ່ຳໃດເນາະ. ໂອເຄ ຕົວນີ້ມັນກໍຈະບອກຢູ່ນີ້ເນາະ ປະມານ 1 ນາທີ 15 ວິ ປະມານນີ້ເນາະ. ໂອເຄເນາະ ຫຼັງຈາກທີ່ບີບໄຟລ໌ເປັນທີ່ຮຽບຮ້ອຍ ມັນກໍຈະຫາຍໄປ. ຫຼັງຈາກນັ້ນກໍປິດອອກໄດ້ເລີຍເນາະ ຕົວນີ້ປິດປຶບ. ໂອເຄ ສັງເກດເຫັນວ່າເຮົາຈະໄດ້ໄຟລ໌ ISO ນີ້ຂຶ້ນມາເນາະ ກໍຄື Microsoft Office 2019 ເນາະ ຄືກັບຕົວນີ້ເລີຍເນາະ. ເວລາເຮົາຈະສົ່ງໄຟລ໌ ຫຼືວ່າອັບໄຟລ໌ລົງ ກໍມີແຕ່ອັບຕົວນີ້ລົງເລີຍເນາະ ເພື່ອໃຫ້ຄົນອື່ນເຂົ້າໄປໂຫຼດ ແລ້ວກໍມັນຈະໄດ້ທັງສອງອັນນີ້ຢູ່ໃນຫັ້ນເລີຍ ຫຼືວ່າມີຫຼາຍອັນມັນກໍຈະຢູ່ໃນຫັ້ນເລີຍ. ໂອເຄ ເຂົ້າໄປເບິ່ງເນາະ. ເນາະ ມັນກໍຈະເປັນຈັ່ງຊີ້ເນາະ ເຂົ້າໄປເນາະ ຈະເຫັນມັນມີຈັ່ງຊີ້ເນາະ. ໂອເຄ ຫຼືວ່າຄັນຈະເບິ້ນເນາະ ກໍເບິ້ນເຂົ້າໄປເນາະ. ຄັນພວກທີ່ເປັນ Windows ທີ່ເປັນໄຟລ໌ Windows ເນາະ ດຽວຈະມາສອນອີກຄລິບໜຶ່ງເນາະ ຕົວນັ້ນເນາະ. ໂອເຄ ມາຮອດນີ້ກໍຈະຂໍຈົບຄລິບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງ YouTube ໂຮງຮຽນໄອທີ ແລ້ວກໍ Facebook ໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.